ໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ທີ່ເປັນມູນເຊື້ອການຮ່ວມມືທີ່ດີ ທີ່ມີມາແຕ່ດົນນານ ລະຫວ່າງສອງປະເທດ ກໍຄືສອງລັດຖະບານ ໃຫ້ນັບມື້ນັບແໜ້ນແຟ້ນຍິ່ງຂຶ້ນ ບົນພື້ນຖານການເຄົາລົບອະທິປະໄຕ, ຄວາມສະເໝີພາບ ການມີຜົນປະໂຫຍດຮ່ວມກັນ ໂດຍສະເພາະນັບແຕ່ສອງຝ່າຍໄດ້ຍົກລະດັບການພົວພັນຮ່ວມມືຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ. ភាគីយើងទាំងពីរបានបញ្ជាក់អំពីគោលបំណង យើងនឹងបន្តពូនជ្រុំនូវទំនាក់ទំនងមិត្តភាព សាមគ្គីភាព ជួយគ្នាទៅវិញទៅមកជាប្រពៃណី និងសហការប្រតិបត្តិការល្អ ដែលមានស្រាប់តាំងពីយូរណាស់មកហើយ រវាងប្រទេសយើងទាំងពីរ ក៏ដូចជារដ្ឋាភិបាល ឲ្យពីមួយថ្ងៃកាន់តែល្អប្រសើរ ឈរលើមូលដ្ឋានគោរពអធិបតេយ្យ ស្មើភាព ហើយផលប្រយោជន៍ជូនគ្នាទៅវិញទៅមក ជាពិសេសចាប់តាំងពីនាយករដ្ឋមន្ត្រីយើងទាំងពីរមានទំនាក់ទំនងមកលើកម្រិតជាដៃគូយុទ្ធសាស្ត្រគ្រប់ជ្រុងជ្រោយរវាងប្រទេសយើងទាំងពីរមក. ການມາຢ້ຽມຢາມເປັນທາງການຄັ້ງນີ້ ແມ່ນເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍການຮ່ວມມືທີ່ມີມາແຕ່ດົນນານລະຫວ່າງສອງລັດຖະບານ ປະຊາຊົນສອງຊາດ ລາວ-ກຳປູເຈຍ ໃຫ້ນັບມື້ນັບແໜ້ນແຟ້ນ ແລະ ໄດ້ຮັບການຂະຫຍາຍຕົວຢ່າງບໍ່ຢຸດຢັ້ງ. ការអញ្ជើញមកបំពេញជាទស្សនកិច្ចជាផ្លូវការលើកនេះ ជាការរួមចំណែកដ៏សំខាន់ចូលនៅក្នុងពូនជ្រុំទំនាក់ទំនងសហប្រតិបត្តិការជាប្រពៃណីដែលមានយូរលង់ណាស់មកហើយរវាងរដ្ឋាភិបាល និងប្រទេសយើងទាំងពីរ ឡាវ កម្ពុជា ពីមួយថ្ងៃទៅមួយថ្ងៃកាន់តែឲ្យមានការរីកចម្រើនជានិច្ចឥតឈប់ឈរ. ສອງຝ່າຍໄດ້ເຫັນດີເປັນເອກະພາບໃຫ້ບັນດາກະຊວງ, ຂະແໜງການກ່ຽວຂ້ອງຂອງທັງສອງປະເທດ ສືບຕໍ່ຈັດຕັ້ງປະຕິບັດບັນດາເນື້ອໃນສັນຍາຂໍ້ຕົກລົງຕ່າງໆ ທີ່ສອງຝ່າຍໄດ້ລົງນາມຮ່ວມກັນ ໃຫ້ເກີດດອກອອກຜົນຫຼາຍຂຶ້ນ ໂດຍຜ່ານກົນໄກການຮ່ວມມືສອງຝ່າຍ ຄືຄະນະກຳມະການຮ່ວມມືວ່າດ້ວຍການຮ່ວມມືສອງຝ່າຍ ລາວ-ກຳປູເຈຍ ກໍຄືແຜນປະຕິບັດງານຮ່ວມສອງຝ່າຍ ປີ 2023-2027 ແລະ ບັນດາກົນໄກຮ່ວມມືອື່ນໆອີກ. ភាគីយើងទាំងពីរបានឯកភាពគ្នាឲ្យក្រសួងស្ថាប័ននានាពាក់ព័ន្ធនៃភាគីយើងទាំងពីរបានបន្តចាត់តាំងអនុវត្តតាមស្មារតីនៃកិច្ចព្រមព្រៀង ឬក៏ MOU អនុស្សរណៈផ្សេងៗដែលភាគីយើងទាំងពីរបានចុះហត្ថលេខានៅពេលកន្លងមក ខិតខំអនុវត្តឲ្យចេញផែនការជានិច្ចតាមយន្តការសហប្រតិបត្តិការទ្វេភាគី ជាពិសេសគណៈកម្មការចម្រុះសហប្រតិបត្តិការឡាវកម្ពុជា កម្ពុជាឡាវ JC ក៏ដូចជាផែនការអនុវត្តការងារភាគីទាំងពីរចាប់ពីឆ្នាំ 2023 ដល់ឆ្នាំ 2027 និងបណ្ដាយន្តការសហប្រតិបត្តិការផ្សេងៗថែមទៀត. ສອງຝ່າຍໄດ້ສະແດງຄວາມຕັດສິນໃຈສູງ ທີ່ຈະຮ່ວມມືກັນຢ່າງໃກ້ຊິດ ເພື່ອເສີມຂະຫຍາຍການຮ່ວມມືສອງຝ່າຍ ໃຫ້ນັບມື້ນັບມີປະສິດທິຜົນຕົວຈິງແກ່ປະຊາຊົນສອງປະເທດ ເປັນຕົ້ນ ໜຶ່ງ ສືບຕໍ່ຮ່ວມກັນຈັດຕັ້ງປະຕິບັດຢ່າງມີປະສິດທິຜົນບັນດາການຕົກລົງຂອງການນຳຂັ້ນສູງຂອງສອງປະເທດ ແລະ ບັນດາເອກະສານຮ່ວມມືສອງຝ່າຍທີ່ມີຮ່ວມກັນໃນທຸກລະດັບ. ហើយភាគីទាំងពីរបានប្តេជ្ញាចិត្តដ៏ខ្ពស់ និងសហការយ៉ាងជិតដិតដើម្បីជំរុញនូវទំនាក់ទំនងសហប្រតិបត្តិការភាគីទាំងពីរឲ្យកាន់តែមានប្រសិទ្ធភាពជូនប្រជាជនជាពិសេស ទីមួយ យើងបន្តសហការចាត់តាំងអនុវត្តការងារយ៉ាងមានប្រសិទ្ធភាពនៅបណ្ដាសេចក្តីសម្រេចចិត្ត ក៏ដូចជាកិច្ចព្រមព្រៀងផ្សេងៗរបស់ថ្នាក់ដឹកនាំខ្ពស់របស់ប្រទេសយើងទាំងពីរ ក៏ដូចជាបណ្ដាឯកសារទ្វេភាគីយើងដែលបានចុះហត្ថលេខានៅគ្រប់ថ្នាក់. ອັນທີສອງ ແມ່ນເພີ່ມທະວີການຮ່ວມມືກັນຢ່າງແໜ້ນແຟ້ນດ້ານການເມືອງ, ການຕ່າງປະເທດ, ປ້ອງກັນຊາດ, ຄວາມສະຫງົບ ເພື່ອຮ່ວມກັນຮັບມືກັບສິ່ງທ້າທາຍໃໝ່. ទីពីរ បង្កើននូវសហប្រតិបត្តិការដ៏រឹងមាំខាងនយោបាយ ការបរទេស ការពារជាតិ ការពារសន្តិសុខ ដើម្បីសហប្រតិបត្តិការជាមួយគ្នាប្រយុទ្ធប្រឆាំងនឹងភាពប្រឈមថ្មី. ອັນທີສາມ ສືບຕໍ່ແລກປ່ຽນການຢ້ຽມຢາມເຊິ່ງກັນແລະກັນໃນທຸກລະດັບ ເພື່ອແລກປ່ຽນບົດຮຽນ ແລະ ປຶກສາຫາລືກັນລະອຽດໃນການຈັດຕັ້ງປະຕິບັດຂໍ້ຕົກລົງຂອງການນຳສອງຝ່າຍ. ទីបី បន្តផ្លាស់ប្ដូរទស្សនកិច្ច ជាមួយគ្នា គ្រប់ថ្នាក់ ពីក្រោមជាតិ ថ្នាក់ជាតិ ដើម្បីផ្លាស់ប្ដូរបទពិសោធន៍ ពិភាក្សាគ្នាលម្អិតក្នុងការចាត់តាំងអនុវត្តនូវស្មារតីនៃកិច្ចព្រមព្រៀងទ្វេភាគី. ອັນທີສີ່ ແມ່ນສືບຕໍ່ປຶກສາຫາລືກັນເພື່ອແກ້ໄຂກຳນົດເສັ້ນຊາຍແດນທີ່ຍັງຄົງຄ້າງໃຫ້ສຳເລັດໂດຍໄວ. ទី 4 បន្តពិភាក្សាគ្នាដោះស្រាយបញ្ហាក្នុងការកំណត់ខ្សែព្រំដែនដែលនៅសេសសល់ឲ្យសម្រេចបានឆាប់រហ័ស. ຫ້າ ຊຸກຍູ້ໃຫ້ເພີ່ມທະວີການລົງທຶນສອງຝ່າຍໃຫ້ຫຼາຍຂຶ້ນ. ໃນໂອກາດນີ້ ຂ້າພະເຈົ້າຂໍສະເໜີໃຫ້ຝ່າຍກຳປູເຈຍໃຫ້ການຮ່ວມມື ແລະ ສະໜັບສະໜູນການລົງທຶນຂອງພາກທຸລະກິດລາວຢູ່ກຳປູເຈຍຕື່ມ ແລະ ຝ່າຍລາວກໍຈະສະໜັບສະໜູນອຳນວຍຄວາມສະດວກໃຫ້ພາກສ່ວນທຸລະກິດກຳປູເຈຍລົງທຶນຢູ່ ສປປ ລາວ. ហើយទី 5 ជំរុញការវិនិយោគរបស់ភាគីទាំងពីរឲ្យកាន់តែច្រើនឡើងថែមទៀត។ ចឹងក្នុងឱកាសនេះ ខ្ញុំសូមស្នើឲ្យភាគីកម្ពុជាសហការគាំទ្រអ្នកវិនិយោគទុនរបស់ឡាវនៅកម្ពុជា និងជំរុញឲ្យអ្នកវិនិយោគទុននៅកម្ពុជាមកវិនិយោគទុននៅឡាវ. ອັນທີຫົກ ແມ່ນສືບຕໍ່ເພີ່ມທະວີການຮ່ວມມືດ້ານການຄ້າສອງຝ່າຍໃຫ້ກວ້າງອອກ ໂດຍສຸມໃສ່ຂະຫຍາຍການຄ້າສອງຝ່າຍທີ່ມີທ່າແຮງ ເປັນຕົ້ນແມ່ນຜະລິດຕະພັນທີ່ສາມາດຜະລິດໄດ້ຢູ່ພາຍໃນປະເທດຂອງຕົນ ລວມທັງພະລັງງານໄຟຟ້າ, ໂດຍສະເພາະແມ່ນການສືບຕໍ່ປຶກສາຫາລືກັນຢ່າງໃກ້ຊິດກ່ຽວກັບການຮ່ວມມືດ້ານການຊື້ຂາຍພະລັງງານໄຟຟ້າລະຫວ່າງສອງປະເທດໃຫ້ທ່ວງທັນກັບສັນຍາທີ່ໄດ້ລົງນາມກັນໄປແລ້ວນັ້ນ. ទី 6 បង្កើននូវកិច្ចសម្បត្តិការខាងពាណិជ្ជកម្មទ្វេភាគីឲ្យកាន់តែទូលំទូលាយ ដោយខិតខំជំរុញការងារពាណិជ្ជកម្មតាមសក្តានុពលរបស់យើង ជាពិសេសការផលិតកម្មផ្ទៃក្នុងដែលមានលទ្ធភាពនៅក្នុងប្រទេសយើង រួមទាំងថាមពលអគ្គិសនី ជាពិសេសគឺបន្តពិភាក្សាគ្នាយ៉ាងជិតដិតអំពីសហប្រតិបត្តិការខាងការទិញដូរអគ្គិសនីរវាងប្រទេសយើងទាំងពីរឲ្យទាន់ពេលវេលា ឲ្យត្រឹមត្រូវតាមកិច្ចព្រមព្រៀងដែលភាគីយើងទាំងពីរបានឯកភាពគ្នា. ອັນທີເຈັດ ແມ່ນເພີ່ມທະວີການຮ່ວມມືການເຊື່ອມໂຍງດ້ານຄົມມະນາຄົມ ແລະ ດ້ານການທ່ອງທ່ຽວສອງຝ່າຍ ເປັນຕົ້ນແມ່ນການເປີດເສັ້ນທາງລົດຂົນສົ່ງ ແລະ ໂດຍສານ, ເສັ້ນທາງທາງອາກາດຮ່ວມກັນໃຫ້ເປັນປົກກະຕິ, ໂດຍສົມທົບກັບຂະແໜງການທ່ອງທ່ຽວ ເພື່ອຊຸກຍູ້ການໄປມາຫາສູ່ຂອງປະຊາຊົນສອງປະເທດ ກໍຄືນັກທ່ອງທ່ຽວຈາກປະເທດທີສາມໃຫ້ຫຼາຍຂຶ້ນ. ទី 7 បង្កើនសហប្រតិបត្តិការការផ្សារភ្ជាប់ផ្លូវគមនាគមន៍ និងការងារទេសចរណ៍ទ្វេភាគី ជាពិសេសគឺបើកផ្លូវគោក ផ្លូវឡានក្រុង ការដឹកជញ្ជូនតាមផ្លូវគោក និងផ្លូវអាកាសឲ្យមានភាពប្រក្រតី ដើម្បីសហការជាមួយខាងការងារទេសចរណ៍ ជំរុញឲ្យការទៅមករកគ្នារវាងប្រជាជននៅប្រទេសយើងទាំងពីរ ឲ្យមានអ្នកទេសចរកាន់តែច្រើនឡើងថែមទៀត. ອັນທີແປດ ແມ່ນສືບຕໍ່ເພີ່ມທະວີການຮ່ວມມືດ້ານການສຶກສາ, ວັດທະນະທຳ, ສັງຄົມ, ສາທາລະນະສຸກ. ទី 8 បង្កើນនូវសហប្រតិបត្តិការខាງອົບຮົມ វប្បធម៌ សង្គមកិច្ច និងសុខាភិបាល. ອັນທີເກົ້າ ແມ່ນສືບຕໍ່ປະສານສົມທົບກັນໃນການເຄື່ອນໄຫວໃນເວທີພາກພື້ນ ແລະ ສາກົນ ເພື່ອຜົນປະໂຫຍດຂອງສອງຊາດ. ទី 9 បន្តសហប្រតិបត្តិការសកម្មភាពនៅវេទិកាតំបន់អន្តរជាតិ ដើម្បីផលប្រយោជន៍របស់ប្រទេសយើង. ແລະ ໃນໂອກາດນີ້ ສອງນາຍົກລັດຖະມົນຕີກໍໄດ້ຮ່ວມກັນເປັນສັກຂີພະຍານໃນການລົງນາມເອກະສານຈຳນວນສາມສະບັບ. ក្នុងឱកាសនេះ នាយករដ្ឋមន្ត្រីយើងទាំងពីរបានចូលរួមជាសក្ខីភាពក្នុងការចុះហត្ថលេខាលើឯកសារបី. ໃນໂອກາດນີ້ ສົມເດັດນາຍົກລັດຖະມົນຕີ ຮຸນ ມາເນດ ກໍໄດ້ເຊື້ອເຊີນຂ້າພະເຈົ້າພ້ອມຄະນະ ແລະ ພັນລະຍາ ໄປຢ້ຽມຢາມທາງການຢູ່ລາຊະອານາຈັກກຳປູເຈຍໃນປີ 2024. ហើយនៅក្នុងឱកាសនេះដែរ សម្ដេច ហ៊ុន ម៉ាណែត ក៏បានអញ្ជើញខ្ញុំនិងលោកជំទាវ និងគណៈប្រតិភូឡាវទាំងអស់ទៅទស្សនកិច្ចជាផ្លូវការនៅព្រះរាជាណាចក្រកម្ពុជានៅឆ្នាំ 2024 ນີ້. ການມາຢ້ຽມຢາມທາງການຄັ້ງນີ້ຂອງສົມເດັດມະຫາບໍວອນທິບໍດີ ຮຸນ ມາເນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ແລະ ຄະນະຜູ້ແທນຂັ້ນສູງຂອງກຳປູເຈຍ ແມ່ນມີຄວາມໝາຍສຳຄັນທີ່ສຸດຕໍ່ການເສີມຂະຫຍາຍການພົວພັນສອງຝ່າຍລາວ-ກຳປູເຈຍ ໃນຖານະເປັນຄູ່ຮ່ວມມືຍຸດທະສາດຮອບດ້ານລະຫວ່າງສອງ ការអញ្ជ ເຈີ ປະເພດທັດສະນະກິດໂພກາເລື່ອງນີ້ ລະບອກສົມເດັດມະຫາບໍວອນທິປະໄຕ ຮຸນມາແນດ ນາຍົກລັດຖະມົນຕີໃນພະລາຊະອານາຈັກກຳປູເຈຍ ໃນຖານະປະເທດຜູ້ແຕ່ງກອບ ຄືສຸດເຊິ່ງແຕ່ມີສາລະສຳຄັນបំផុດ ໃນຂາງຂະໜົງກາປູນຈຸນ ໂດຍទំនាក់ទំນອງທະວີພາຄີລາວກຳປູເຈຍ ຂະໜົງຖານະເຈຍໄດ້ຄູ່ຍຸດທະສາດ ຄົບຈົງໂດຍໜຶ່ງຄົງວົງລະຫວ່າງລາວໜຶ່ງກຳປູເຈຍ. ຂໍສະແດງຄວາມຂອບໃຈ ແລະ ຕໍ່ໄປຂໍເຊີນສົມເດັດມະນິດມີຄວາມເຫັນ. សូມຂອບຄຸນ ຈຽບຕໍ່ແຕ່ໄດ້ຊົມ ກໍລະເປັນເຈີສົມເດັດມີມະຕິ ຈົມເພື່ອສັນຕິສັກ. សូມ